ສຶກສາອົບຮົມຊາຍສັນຊາດບັງກະລາເດດ ລັກຖິ້ມຂີ້ເຫຍື້ອຢູ່ເສັ້ນທາງຫຼວງ ເຂດບ້ານຫຼັກຫີນ ເມືອງສີໂຄດຕະບອງ. ວັນທີ 27 ກໍລະກົດ 2026 ເຈົ້າໜ້າທີ່ປ້ອງກັນຄວາມສະຫງົບກຸ່ມໜອງບຶກ ໄດ້ສຶກສາອົບຮົມຜູ້ທີ່ລະເມີດຖິ້ມຂີ້ເຫຍື້ອຊະຊາຍ ຕາມເສັ້ນທາງຫຼວງ ເຂດບ້ານຫຼັກຫີນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານພັນໂທ ຈຳປາທອງ ຈັນທະລາດ ຮອງຫົວໜ້າປ້ອງກັນຄວາມສະຫງົບກຸ່ມໜອງບຶກ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຜູ້ລະເມີດມີຈຳນວນສອງຄົນ ຊື່ທ້າວ ຊາມິມູ ລານມານ ອາຍຸ 29 ປີ ຖືໜັງສືຜ່ານແດນເລກທີ A09281577 ແລະ ທ້າວ ຊາຮິນ ອາລອນ ອາຍຸ 37 ປີ ຖືໜັງສືຜ່ານແດນເລກທີ A07060911. ທັງສອງຄົນເປັນກຳມະກອນເຊື້ອຊາດສັນຊາດບັງກະລາເດດ ພັກເຊົາຢູ່ບ້ານຫຼັກຫີນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຜູ້ລະເມີດ, ທາງປ້ອງກັນຄວາມສະຫງົບກຸ່ມໜອງບຶກ ໄດ້ສຶກສາອົບຮົມກ່າວເຕືອນພວກກ່ຽວບໍ່ໃຫ້ມາຖິ້ມຂີ້ເຫຍື້ອຊະຊາຍອີກ ແລະ ໃຫ້ພວກກ່ຽວໄປເກັບມ້ຽນຂີ້ເຫຍື້ອທີ່ນຳໄປຖິ້ມຢູ່ຈຸດດັ່ງກ່າວໃຫ້ສະອາດ. ຕໍ່ກັບບັນຫາດັ່ງກ່າວ, ເຈົ້າໜ້າທີ່ຂໍຮຽກຮ້ອງມາຍັງພໍ່ແມ່ປະຊາຊົນໃນທົ່ວສັງຄົມ ຈົ່ງເປັນເຈົ້າການຮ່ວມກັນ ບໍ່ໃຫ້ຖິ້ມ ຫຼື ຈູດຂີ້ເຫຍື້ອຊະຊາຍ, ຄວນຖິ້ມໃນບ່ອນທີ່ພາກສ່ວນກ່ຽວຂ້ອງໄດ້ຈັດສັນໄວ້ ເພື່ອຮັກສາຄວາມສະອາດ, ຮັກສາສິ່ງແວດລ້ອມ, ສຸຂະພາບ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມ. ຖ້າຫາກພົບເຫັນຜູ້ທີ່ລະເມີດຖິ້ມ ຫຼື ຈູດຂີ້ເຫຍື້ອຊະຊາຍ, ຄວນລາຍງານຕໍ່ເຈົ້າໜ້າທີ່ໂດຍໄວ.